າມອບໃຫ້ທາງນ້ອງແຕ ພີ່ນ້ອງເອີຍເນາະ ໄວ້ໃຊ້ຈ່າຍ ເວົ້າງ່າຍໆຊະ ຄຳຊິເວົ້າວ່າຄ່າໝູດຄ່າໝໍກະ ມັນລະບຸບໍ່ໄດ້ ການທີ່ວ່າໄປຫາໝໍວ່າມັນຊິເບິດເທົ່າໃດ ຫຼືວ່າທາງບ່າວແອນເພິ່ນຈະມີສ່ຳໃດ ເຮົາກໍບໍ່ຮູ້ນຳເພິ່ນຫັ້ນນະ ມີແຕ່ວ່າມາມອບໃຫ້ນ້ອງແຕນີ້ເກັບໄວ້ເປັນເງິນຂອງເອື້ອຍຢູ່ທາງອາເມລິກາພຸ້ນແຫຼະ ພີ່ນ້ອງເນາະ ເພິ່ນຝາກມາ ພີ່ນ້ອງເນາະ ເພິ່ນຝາກມາ ເພິ່ນບໍ່ໄດ້ໃຫ້ອອກຊື່ອອກສຽງເພິ່ນ ເພາະວ່າເພິ່ນບໍ່ຢາກອອກຊື່ອອກສຽງດອກ ເພິ່ນວ່າ ເພິ່ນຊ່ວຍແບບນ້ຳຈິດນ້ຳໃຈ ເພິ່ນເຫັນແລ້ວເພິ່ນກໍຢາກຊ່ວຍເນາະ ຈັ່ງໃດກໍໃຫ້ນ້ອງແຕຮັບໄວ້ ແລ້ວກໍຂອບມຸກຂອບໃຈທາງເອື້ອຍເພິ່ນ ແລ້ວກໍຜູ້ຫຼັກຜູ້ໃຫຍ່ທີ່ເບິ່ງທີ່ຊົມຢູ່ໃນຄລິບໃນຕອນນີ້ຫັ້ນແຫຼະເນາະ. ໂດຍ ຂອບຄຸນ ຂອບຄຸນເດີເອື້ອຍ. ບ່າວຈ້ອຍກໍມານຳເນາະພີ່ນ້ອງ ສະບາຍດີແລ້ວນີ້ ບ່າວຈ້ອຍມາແລ້ວພີ່ນ້ອງເອີຍ ລາວບໍ່ໄດ້ມາທາງນີ້ດົນເຕີບແລ້ວເນາະ ດົນເຕີບແລ້ວ ມື້ນັ້ນຂ້ອຍຖ່າຍເປັນຕູ້ປັນ FC ຍັງ ໂອ້ ຍາຍຄົນນີ້ຫຼ້າບ່າວຈ້ອຍເດີ ວຽງແຕ່ກີ້ວ່າ ຂ້ອຍຈົນລືມ FC ເພິ່ນບໍ່ໄດ້ລືມງ່າຍເດ້. ຢູ່ນັ້ນຫັ້ນບໍ່? ແມ່ນໆ ຊ່ວງເຈົ້າມາໂຮງໝໍຕອນນັ້ນເດ້ ຢູ່ເຮືອນເອື້ອຍນາງຫັ້ນເດ້. ແມ່ນ ມັນມີບັນຫານັ້ນລະ ເບົາຫຼີຈຶ່ງເລືອກເຮັດເຮືອນ ຕ້ອງເອົາມາຊິດທາງນີ້ເນາະ ເພື່ອຫຼີກລ່ຽງເດ້. ອໍ ຄຳວ່າຢູ່ໃກ້ຝັ່ງນີ້ນະ ຢ້ານມັນມີບັນຫາກັບລາວ. ແມ່ນ. ໃກ້ກັນເນາະ. ແມ່ນໆ ເອົາໆ ຢ່າລາວ ຢ່າລາວ. ຢ່າລາວ ປ່ອຍໄປ ແຕ່ວ່າຜູ້ເຖົ້າຜູ້ໂອ້ ມັນກໍແບບນີ້ແຫຼະ ຄົນເຮົາເຖົ້າແລ້ວກໍຄິດໄປຕ່າງໆນານາ ບາງຄົນຫັ້ນນະພີ່ນ້ອງ ມັນກໍບໍ່ເປັນເບິດທຸກຄົນດອກເນາະ. ແມ່ນ ບາງຄົນກໍຖື ບາງຄົນບໍ່ຖືກໍແລ້ວໄປນີ້ນະ. ນີ້ແຫຼະພີ່ນ້ອງເອີຍເນາະ ກໍມີແຕ່ວ່າລໍມື້ອື່ນພີ່ນ້ອງເອີຍ. ມື້ວານ ມື້ຄືນນີ້ບ່າວລາວແຊັດຫາບ່າວວຽງ ບ່າວວຽງຍັງຈົນຕົກໃຈ ຫ້ວຍ ນ້ອງແຕບໍ່ບອກກັນບໍ່ ຂຶ້ນເຮືອນໃໝ່ກໍໄດ້ວ່າ. ບອກມື້ໜຶ່ງວ່າ ບອກມື້ໜຶ່ງວ່າ ມື້ອື່ນນີ້ໄດ໋ ເພິ່ນວ່າຊິເຂົ້າໄປຂຶ້ນເຮືອນນ້ອງແຕ ເພິ່ນວ່າ ໂຕບໍ່ມາບໍ່ ເພິ່ນວ່າ. ນ້ອງນະຊິຂຶ້ນເຮືອນນະຕອນເຊົ້າ ແລ້ວກໍຕອນຊິບ່າຍໆ ນ້ອງຊິລົງໂບດເດ້ ລົງເຮັດພາເຂົ້າໃຫ້ແມ່. ອໍ ຊຸມເຈົ້ານີ້ເຂົ້າສາສະໜາຄຣິດບໍ່? ບໍ່ ນ້ອງບໍ່ໄດ້ເຂົ້າ ແຕ່ແມ່ເຂົ້າ ແລ້ວເຮົາຕ້ອງເຮັດພາເຂົ້າລົງໃຫ້ແມ່ນະ. ເທື່ອນ້ອງກໍຊິໄດ້ຝາກນຳເພິ່ນລົງໄປຫັ້ນນະ. ອໍ ໂອ້ຍ ລົງເອງໂລດແຫຼະ ບໍ່ຕ້ອງຝາກດອກ ດົນໆເຮົາມາເຮັດເທື່ອໜຶ່ງເນາະ. ແມ່ນ ນັ້ນແຫຼະ. ມັນສຳຄັນເດ້ໂຕນີ້ ເຮັດຫາພໍ່ຫາແມ່ຜູ້ມີພະຄຸນ. ນ້ອງເລີຍວ່າຊິລົງໄປຂຶ້ນເຮືອນແລ້ວ ອີຫຍັງແລ້ວ ນ້ອງກໍຊິລົງໄປໂບດກ່ອນ. ເພາະວ່າດຽວນີ້ເພິ່ນກໍບໍ່ໄດ້ລົງຕອນເຊົ້າ ແຕ່ເກົ່ານະເພິ່ນລົງຕອນເຊົ້າຕອນ 8 ໂມງ. ໂອ້. ແຕ່ດຽວນີ້ເພິ່ນຖ້າເພິ່ນລົງຕອນບ່າຍ ຕອນບ່າຍ. ໂດຍ 8 ໂມງເພິ່ນລົງບໍ່? ຈັກໂມງ? 8 ໂມງເຊົ້າ. ແຕ່ກີ້ນະ 8 ໂມງເຊົ້າ ດຽວນີ້ເພິ່ນລົງຈັກໂມງ? ບ່າຍ 1 ບ່າຍ 2. ອໍ ຄັນປົກກະຕິນີ້ ຄັນວັນທິດນີ້ລົງຄູ່ມື້ບໍ່? ແມ່ນ ລົງຄູ່ທິດ. ໂອ້ ແບບວັນສິນບ້ານເຮົາ. ແມ່ນ ແບບເຮົາລົງວັນສິນເນາະ. ແມ່ນ. ເຮົາກໍເຫັນຢູ່ດອກນຳບ້ານ ກໍເພາະວ່ານຳບ້ານນີ້ກໍ ໄດ້ສັ່ນຢູ່ຕະຫຼອດ. ບໍ່ສັ່ນ ເພາະວ່າມັນມີມົດແດງພາຍໃຕ້ເນາະ. ອ້າວ. ເປັນແນວໃດ ມານອນເຮືອນນອນຫຍັງແບບອົບອຸ່ນດີຢູ່ບໍ່? ກໍດີໃຈ. ຍັງບໍ່ໄດ້ຝັນຫຍັງບໍ່? ມີຄືນນັ້ນແຫຼະ ນອນແຕ່ດຽວ ຝັນວ່າອີຫຍັງ ໂອ້ຍ ທຳອິດຝັນວ່າແບບ ຫຼືແບບເປັນຮີດເປັນຄອງທາງຍ່າບໍ່ ຫຼືວ່າແນວໃດ ວ່າຜິດກັນກັບນ້ອງ ວ່າຍ່ານະ ວ່າຜິດກັນ ຫຼືວ່າຮ້າຍກັນ ແລ້ວກໍຕີກັນວ່າຫັ້ນນະ. ແລ້ວເລົ່າໃຫ້ແມ່ເຖົ້າແກ້ວຟັງວ່າ ລາວວ່າອັນນັ້ນນະ ຮີດຄອງທາງຍ່າເຈົ້າມານຳ ລາວວ່າ. ຝັນວ່າຕີກັນ. ຝັນວ່າຕີກັນກັບຍ່າ. ເອົາແລ້ວບາດ ວ່າຝັນແລ້ວກໍເລົ່າໃຫ້ແມ່ເຖົ້າແກ້ວຟັງ. ເຈົ້າບໍ່ໄດ້ບອກໄດ້ກ່າວເພິ່ນບໍ່ຈັກເນາະ. ແມ່ນ ແບບມາພີ້ນັ້ນ ແບບວ່າໃນນອນນະ ໄດ້ບອກໄດ້ກ່າວເຈົ້າທີ່ຢູ່ບໍ່? ບອກແລ້ວ ແມ່ເຖົ້າແກ້ວເພິ່ນຄອບໃຫ້. ຢ້ານມາແບບມາທາງນັ້ນເນາະ ຄືຜົວນ້ອງມາແລ້ວແບບທາງນັ້ນຢ້ານບໍ່ໄດ້ຄອບຮີດຫັ້ນນະ. ດຽວໂທບອກເພິ່ນບໍ່? ໃຫ້ລູກເພິ່ນໄດ້ໂທບອກ. ແຕ່ວ່າມາແບບນີ້ກະໄດ້ຄອບໄດ້ຫຍັງບອກແມ່ເຈົ້າຢູ່ບໍ່? ບອກແລ້ວ. ໂອ້ ຢ້ານວ່າຄືແຕ່ກີ້. ບອກແລ້ວ. ບໍ່ຄອບບໍ່ບອກ ໂນ່ນນັ້ນນີ້ເນາະ ເພາະວ່າເຮົາກໍເວົ້າໃນແນວທາງທີ່ວ່າທາງຕາບໍ່ເຫັນ ຫາກແຕ່ວ່າບໍ່ໃຫ້ເຊື່ອເນາະ ກໍບໍ່ໃຫ້ລົບຫຼູ່ເນາະ. ແມ່ນນະ. ເພາະວ່າເພິ່ນຍັງເວົ້າຢູ່ວ່າບໍ່ເຊື່ອຢ່າລົບຫຼູ່ ບາງຄົນເພິ່ນກໍບໍ່ເຊື່ອເຮົາເວົ້າແບບນີ້ນະ. ບາງຄົນເພິ່ນກໍ ຜູ້ເພິ່ນເຄີຍເຮັດເຄີຍເຫັນ ເພິ່ນກໍເຊື່ອ. ແຕ່ວ່າທາງນ້ອງຕຸກນີ້ບໍ່ມີເຟສມີຫຍັງເລີຍເນາະ? ບໍ່ ບໍ່ໄດ້ໂທກັນເລີຍ ເພາະວ່າຕັ້ງແຕ່ອ້າຍເຂົ້າໄປກັບບ່າວບອດຕອນທີ່ລ່າສຸດຫັ້ນກະ ລາວເວົ້າວ່າໂທລະສັບລາວເພ ແລ້ວກໍບໍ່ໄດ້ເຫັນນ້າອອນນ້າຫຍັງເລີຍນະ. ແລ້ວກໍບໍ່ເຫັນນ້າອອນນ້າຫຍັງເລີຍ ເຮົາກໍບໍ່ໄດ້ສາມາດຕິດຕໍ່ລາວໄດ້ເລີຍຫັ້ນນະ. ປົກກະຕິຖ້າວ່າລາວອັນນັ້ນນະ ລາວຈະໄດ້ເຫັນລາວຖ່າຍລົງສະຕໍຣີນູ້ນນັ້ນນີ້ຢູ່ ດຽວນີ້ບໍ່ໄດ້ເຫັນ. FC ວ່າຈະໄປເດີ ບ່າວວຽງເອີຍ ຈັກໜ່ອຍເພິ່ນຊິຮ້າຍເຈົ້າ. ນ້ອງແຕບອກໃຫ້ບ່າວວຽງໄປບອກນ້ອງຕຸກໄດ໋. ຂຶ້ນເຮືອນ. ໂທຫາ ໂທຫາ. ບໍ່ມີເຟສບໍ່ ເນາະ ບໍ່ມີໃດ໋. ຕ້ອງໄດ້ໂທຫານ້ອງໄດ໋. ເຟສອັນນັ້ນແຫຼະ ເຟສລາວບໍ່ໄດ້ອັນນັ້ນນະ ດຽວນີ້ນະ. ຖ້າແມ່ນວ່ານ້ອງມີລົດນະ ນ້ອງໄປຫາຄົນຢູ່ບ້ານນະ ລົງໄປຫາໃຫ້ກໍໄດ້. ຈະລົງໄປບອກນະ ໃຫ້ເພິ່ນຍ່າງຂຶ້ນມາແບບນີ້ບໍ່? ແມ່ນ. ເອົ້າ ເອົາໄວ້ນີ້ເລີຍກັນ. ໂອ້ຍ ບອກຜ່ານຄລິບເລີຍ. ບໍ່ແມ່ນ ພໍ່ລາວຊິມາຢູ່. ແມ່ນບໍ່? ມື້ນີ້ບໍ່? ມື້ນີ້. ພໍ່ລາວກໍບໍ່ຢາກໄປຄືກັນ. ໄປຊ່າງຊິບໍ່ຢາກໄປ ຮອດເດືອນ 6 ບາງເທື່ອລາວອາດຈະມາຄຸຍເລື່ອງວຽກນ້ອງຕຸກເລີຍກໍມີ. ຂອງທາງເຂົານັດໄວ້ເດືອນ 6. ຖ້າແມ່ນວ່າພໍ່ມາ ນ້ອງກໍຊິໄດ້ໄປ. ຊາເລ້ງໄປບໍ່? ແມ່ນ. ເພາະວ່າຕອນນັ້ນເຂົານັດພໍ່ຈ້ອຍໄດ້ວ່າເດືອນ 6 ເນາະ ບ່າວດີ. ຮອດແລ້ວເດ້ນີ້ເນາະ. ເລື່ອງຂະດອງກັນຫຍັງນ້ອງຕຸກຫັ້ນນະ ເພິ່ນວ່ານັດມາເລື່ອນມາເປັນເດືອນ 6 ຖ້າບໍ່ມີ ຫຼືວ່າເພິ່ນຊິເລື່ອນອີກ ເຮົາກໍບໍ່ຮູ້. ອັນນີ້ກໍບໍ່ຢາກເວົ້າຫຍັງອອກຫຼາຍ ຈັກໜ່ອຍ FC ຊິດຣາມາ. ຖ້າແມ່ນວ່າເວົ້າເລື່ອງນີ້ ເຮົານີ້ກໍເວົ້ານຳ ອັນນີ້ເຮົາເອງຫັ້ນນະ. ນັ້ນແຫຼະພີ່ນ້ອງເອີຍເນາະ ກະຊິມອບເງິນໃຫ້ນ້ອງແຕເລີຍກໍແລ້ວກັນເນາະ ບ່າວດີເນາະ. ແມ່ນ ເພາະວ່າ ກ້ອນໂຕບໍ່? ໄດ້ແຈ້ງໄປເລີຍໃນຄລິບເມື່ອກີ້ນີ້ ບັດຍັງບໍ່ເອົາເງິນໃຫ້ຢູ່. ກໍຄື ຄລິບກ່ອນນະ. ເງິນສ່ວນນີ້ ເພາະວ່າເງິນສ່ວນນີ້ຕອນແລກວ່າຈະໃຫ້ ນ້ອງໄປຫາໝໍບໍ່? ນ້ອງໄປຫາໝໍ. ບັດນີ້ແຫຼະ ໃນເມື່ອຖ້າວ່າທາງບ່າວແອນເພິ່ນມີກໍແລ້ວແຕ່ທາງນ້ອງກັບບ່າວແອນເພິ່ນຊິຄຸຍກັນແນວໃດ ເຮົາກໍບໍ່ຮູ້ເນາະ. ວ່າຊິແນວໃດກໍແລ້ວແຕ່ນະ ທາງຜູ້ຫຼັກຜູ້ໃຫຍ່. ວ່າຄືສິ່ງທີ່ອ້າຍຖາມເນາະ ສິ່ງທີ່ອ້າຍຖາມນັ້ນກໍຄືໃນເລື່ອງນ້ອງເຈົ້າເນາະ ບາງ FC ເພິ່ນວ່າຄອມເມັນມາວ່າ ອີກກາງໆເດືອນໜ້າເພິ່ນກໍຈະເປີດເທີມແລ້ວ. ອັນນີ້ແບບວ່າຖ້າເອົາມານີ້ຄືອັນຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນຖາມນີ້ ເພິ່ນວ່າບໍ່ໄດ້ໃຫ້ມາເຫິງ ຖ້າມາໄດ້ປະມານອາທິດໜຶ່ງ ຫຼືວ່າ 2 ອາທິດນີ້ໃຫ້ເອົາເມືອສົ່ງ. ຖ້າຄ່າໃຊ້ຈ່າຍບໍ່ຫຼາຍ ຫຼືວ່າພໍພັງເນາະ ເພິ່ນກໍຈະອອກຄ່າໃຊ້ຈ່າຍໃຫ້ໃນສ່ວນນີ້ນະ ໃນສ່ວນທີ່ການເດີນທາງນີ້. ດຽວນ້ອງລົມທາງພຸ້ນກ່ອນວ່າເທົ່າໃດຫັ້ນນະ. ແມ່ນໆ ຕ້ອງລົມກັນເບິ່ງ ວ່າການເດີນທາງນີ້ມັນກະຄືເຮົາຮູ້ກັນຢູ່ຫັ້ນແຫຼະພີ່ນ້ອງເອີຍ ອີ່ຫຍັງມັນກະແພງ ນ້ຳມັນແພງ ຄ່າຂົນສົ່ງມັນກະຂຶ້ນ ອີ່ຫຍັງກະ ຄ່າຂົນສົ່ງມັນກະຂຶ້ນ ນ້ຳມັນກະແພງ. ແຕ່ວ່າທາງພໍ່ຈ້ອຍຊິມາມື້ນີ້ ມາກໍຄືຊິມາກັບເມຍລາວແຫຼະເນາະ. ຄູ່ໃຈເດ້. ຄູ່ໃຈລາວ. ຄູ່ໃຈເລີຍນະ. ຄູ່ໃຈລາວ. ໃຜກໍໄປນຳເມຍກັນແລ້ວ. ແມ່ນໆໆ. ເມຍໃຜເມຍມັນເນາະ. ເມຍໃຜເມຍມັນ. ບໍ່ໂອ້ ຄືບໍ່ເອົາເມຍມານຳບໍ່? ບໍ່ໄດ້ເນາະ. ເອົາ ໃຊ່ວ່າຊິຈົກຫຼາຍເທື່ອແລ້ວ. ເອົາໂທລະສັບອອກໄວ້. ລຸ້ນຢູ່ໄດ໋ນີ້ ລຸ້ນ. ລຸ້ນຢູ່ບໍ່? ລຸ້ນຢູ່. ໂອ້ ໄດ້ກິນຮຽບຮ້ອຍນຳນ້ອງແຕຢູ່ດອກມື້ນີ້. ແມ່ນຫັ້ນແຫຼະ. ໄດ້ກິນ. ກິນຢູ່ດອກ. ໃຫ້ບ່າວໂອແລ້ວອອກໄປຊື້. ແຕ່ກ້ອນໂຕອີ່ຫຼີ. ນ້ຳມັນຢູ່ບໍ່ດິ? ໂອ້ຍ ຍັງຈົກອີກ ຍັງຈົກຢູ່. ຍັງມີປາຍມັນເດ້. ໜຶ່ງ ສອງ ສາມ ຄືບໍ່ແນມເດ້. ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ເງິນນ້ອງແຕ ເງິນນ້ອງແຕ. ເຈົ້າສາວ ແລ້ວແຫຼະ ຊ່າງວຽງ. ແລ້ວແລ້ວ. ໜຶ່ງ ສອງ ສາມ ເທົ່າໃດນະ 20 ແສນ ຫົກ 20 ແສນຫົກບໍ່? 20 ແສນຫົກ. 20 ແສນຫົກ. ແມ່ນ. 26 ແສນຊິດອກ. ຖືວ່າອັນນີ້ເງິນສ່ວນນີ້ນີ້ໄວ້ໃຫ້ນ້ອງເພິ່ນ ແບບວ່າສົມມຸດວ່າບ່າວແອນມີງົບກໍໄວ້ເກັບໄວ້ໄປຫາໝໍນຳກັນນັ້ນແຫຼະເນາະ. ເກັບໄວ້ໄປຫາໝໍ ຫຼືວ່າໃຊ້ຈ່າຍ ຢ້ານວ່າມັນບໍ່ພໍເນາະ. ແມ່ນ ເພາະວ່າມັນ ດຽວຊິນັບໃຫ້ FC ເບິ່ງກ່ອນ. ເວລາໄປແລ້ວມັນບໍ່ໄດ້ຈຳກັດງົບນະ. ແມ່ນ ພໍໄປພຸ້ນແລ້ວມັນຈັກຊິໃຊ້ຈ່າຍເທົ່າໃດ ຄັນວ່າເຮົາເຂົ້າໂຮງໝໍ ຫຼືວ່ານູ້ນນັ້ນນີ້ເນາະ. ແມ່ນ. ດຽວພີ່ນ້ອງ FC ເບິ່ງນຳກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ ຫ້າ 16 ເຈັດ ແປດ ເກົ້າ 20 21 2 23 24 25 26. ຄືວ່າ 26 ນີ້ຈະເປັນເງິນລາວເຮົາພີ່ນ້ອງເນາະ 2 ລ້ານ 6 ມາມອບໃຫ້ທາງນ້ອງແຕພີ່ນ້ອງເອີຍເນາະ ໄວ້ໃຊ້ຈ່າຍ ເວົ້າງ່າຍໆຊະ ຄຳຊິເວົ້າວ່າຄ່າມຸດຄ່າໝໍກະ ມັນລະບຸບໍ່ໄດ້ ການທີ່ວ່າໄປຫາໝໍວ່າມັນຊິເບິດເທົ່າໃດ ຫຼືວ່າທາງບ່າວແອນເພິ່ນຈະມີສ່ຳໃດ ເຮົາກໍບໍ່ຮູ້ນຳເພິ່ນເທົ່ານັ້ນ ມີແຕ່ວ່າມາມອບໃຫ້ນ້ອງແຕນີ້ເກັບໄວ້ ເປັນເງິນຂອງເອື້ອຍຢູ່ທາງອາເມລິກາພຸ້ນແຫຼະພີ່ນ້ອງເນາະ ເພິ່ນຝາກມາພີ່ນ້ອງເນາະ ເພິ່ນຝາກມາ ເພິ່ນບໍ່ໄດ້ໃຫ້ອອກຊື່ອອກສຽງເພິ່ນ ເພາະວ່າເພິ່ນບໍ່ຢາກອອກຊື່ອອກສຽງດອກ ເພິ່ນວ່າ ເພິ່ນຊ່ວຍແບບນ້ຳຈິດນ້ຳໃຈ ເພິ່ນເຫັນແລ້ວເພິ່ນກໍຢາກຊ່ວຍເນາະ ຈັ່ງໃດກໍໃຫ້ນ້ອງແຕຮັບໄວ້ ແລ້ວກໍຂອບມຸກຂອບໃຈທາງເອື້ອຍເພິ່ນ ແລ້ວກໍຜູ້ຫຼັກຜູ້ໃຫຍ່ທີ່ເບິ່ງທີ່ຊົມຢູ່ໃນຄລິບໃນຕອນນີ້ຫັ້ນແຫຼະເນາະ. ໂດຍ ຂອບຄຸນຂອບຄຸນເດີເອື້ອຍທີ່ຝາກເງິນມາໃຫ້ນ້ອງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອື້ອຍຝາກມາໃຫ້ນ້ອງນີ້ ຂໍຫາຄືນເອື້ອຍຮ້ອຍເທົ່າພັນເທົ່າເດີ ສາ ສາທຸ ບ່າວວຽງນຳ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອົາເງິນມາໃຫ້ນ້ອງກະ ໃຫ້ຖືກເລກແດ່ ໃຫ້ບ່າວຖືກເລກແດ່ ສາ ສາທຸເນາະ ເອົາຫົກໂຕໄດ້ ສາມໂຕ ໂອ້ຍ ສອງໂຕກໍດີແລ້ວນ້ອງແຕ ຄຳວ່າຝັນເດັດໆ ໄປຖາມຄວາມຝັນນຳເຈົ້າ ບໍ່ມີເນາະ ບໍ່ມີ ສາທຸ ອ່ະ ຊິມາຂີ່ລົດຕາກຝົນຢູ່ນີ້ບໍ່ໄດ້ເດ້ເນາະ ແມ່ນໆ ຂີ່ລົດຕາກຝົນຕະຫຼອດ ຢາກຖືກຫົກໂຕເດ້ ລາງເທື່ອໄດ້ລົດໃຫຍ່ຂີ່ຄືໝູ່ເນາະ ແຕ່ວ່າມອບເງິນໃຫ້ນ້ອງແຕເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກໍຄືວ່າລໍຟັງເບິ່ງຂຶ້ນເຮືອນແລ້ວນ້ອງແຕເນາະ ຊິເປັນແນວໃດ ດຽວເຮົາກໍແຈ້ງບອກ FC ຕື່ມອີກ ເພາະວ່າທາງອັນ FC ກໍລໍເບິ່ງຢູ່ໄດ໋ ເພິ່ນກໍເປັນຫ່ວງຢູ່ໄດ໋ ໃນເລື່ອງແຂ້ງເລື່ອງຂານີ້ ເພາະວ່າທາງນ້ອງວ່າ ຄຳວ່າຝົນຕົກແລ້ວມັນຊິເຈັບບໍ່? ແມ່ນ ແມ່ນວ່າມັນແດດອອກນີ້ກໍບໍ່ເຈັບ ກັບແບບຝົນຕົກສອງມື້ກໍປວດ ແບບມັນປວດເຊິ່ງຫົວເຂົ່າພີ້ ຢູ່ຫວ່າງນີ້ມັນກໍບໍ່ໄດ້ປວດເຊິ່ງຫັກນີ້ນະ ມັນປວດຢູ່ຫວ່າງຫົວເຂົ່າຫຼຸດໂບກເດ້ ໂດຍ ໂດຍ ມັນປວດລົງມາເຊິ່ງຮອດນີ້ ແລ້ວກໍຮອດນີ້ ດຽວນີ້ກໍບໍ່ເປັນຫຍັງ ເພິ່ນໃສ່ຍາວເຕີບບໍ່? ເຈົ້າຮູ້ຢູ່ ເຈົ້າເຫັນບໍ່? ນີ້ກໍເພິ່ນປາດມາຄືນໜຶ່ງ ໂອ້ ມັນຕ້ອງໄດ້ເບິ່ງຟິມເນາະນ້ອງແຕ ຟິມເກົ່າແຕ່ກີ້ເອົາໄວ້ຢູ່ບໍ່? ມີເດ້ ບໍ່ໄດ້ຈັ່ງເບິ່ງເນາະ ມື້ໜ້າກ່ອນ ຈັ່ງເບິ່ງ ແຕ່ເພິ່ນກໍຊິອັນນັ້ນແຫຼະ ເຮົາໄປບ່ອນເກົ່າເຮົານີ້ກໍເພິ່ນກໍຊິນັ້ນເນາະ ໂດຍ ເພິ່ນກໍຊິກວດງ່າຍແດ່ ເວົ້າງ່າຍໆຊະ ແມ່ນ ຄືນ້ອງວ່າຊິໄປກວດຢູ່ພຸ້ນ ຫຼາຍຄົນກໍວ່າໄປກວດຢູ່ຫວ່າງເກົ່າຈະເດີ ແມ່ນໆໆ ຢູ່ຫວ່າງເກົ່າຫັ້ນແຫຼະ ມັນຈັ່ງງ່າຍຫັ້ນນະ ມັນຈັ່ງງ່າຍ ມີແຕ່ວ່າເຮົາກໍຕ້ອງຮູ້ຈັກບຸນຄຸນເພິ່ນ ແລ້ວກໍເຮັດຄວາມດີເນາະ ບັດນີ້ເນາະ ໂດຍ ໂດຍ ແນວໃດຮູ້ຈັກທຳຄວາມສະອາດເຮືອນຊານ ແລ້ວກໍເຮົາຊິເບິ່ງໄປເລື້ອຍໆ ແມ່ນ ບາດມັນແຫ້ງມັນຫຍັງ ເຈົ້າກໍໃຫ້ທາງນ້ອງບອຍຫາເກັບອັນພວກກາບກ້ວຍຫາວນີ້ຈູດເດີ ແມ່ນ ຈູດເບິ່ງເງິນປິວໄປໄດ້ຫະ ກົກກ້ວຍນີ້ນ້ອງແບບຊິແປງມັນນະ ແບບໂຕໃດມັນອັນນັ້ນແຫຼະ ນ້ອງຊິຕັດອອກ ໂດຍ ໂດຍ ເພາະວ່າໜຶ່ງມາກະຖ້ານ້ອງແຕມາຢູ່ພີ້ກະ FC ຫຼືວ່າຜູ້ໃຫຍ່ເພິ່ນເຫັນເນາະ ເວົ້າງ່າຍໆ ມີຢູທູບເບີຖ່າຍລົງເນາະ ໂດຍ ຕອນເມືອຢູ່ພຸ້ນກະເພິ່ນບໍ່ເຫັນ ຄືເວົ້າຫັ້ນແຫຼະ ການເປັນຢູ່ກັນ ເພາະວ່າຄົນເຮົາຄູ່ມື້ນີ້ກະ ການໃຊ້ຈ່າຍແມ່ນຫຍັງມັນກະແພງຫັ້ນແຫຼະ ຄືເວົ້າຫັ້ນແຫຼະ ແມ່ນຫຍັງມັນ ນ້ຳມັນແພງເນາະ ແມ່ນ ມັນຕ້ອງໄດ້ໃຊ້ເງິນຄູ່ມື້ ຕອນນັ້ນບາງຄົນເພິ່ນກະຄອມເມັນມາຢູ່ ເງິນນັ້ນນ້ອງແຕເບິດແລ້ວບໍ່ FC ມອບໃຫ້ແຕ່ກີ້ ໄວ້ໄປຫາໝົງຫາໝໍ ກະເມືອພຸ້ນເຈົ້າກໍໄປຢູ່ບໍ່? ໄປ ມີກໍໄປວາງໃຫ້ເພິ່ນວາງຢາ ອໍ ແບບວ່າເຮົາ ມີແຕ່ວ່າເຮົາຕໍ່ຢາຢູ່ພຸ້ນເນາະ ແມ່ນ ຕໍ່ຢາ ພໍ່ຈ້ອຍເຮົາໄປໃສຫວາ? ໄປ ພໍ່ຈ້ອຍເຮົາ ເຮົາບໍ່ຈ້ອຍລາວໄປຊື້ຮ້ອຍມາກິນ ນັ້ນແຫຼະພີ່ນ້ອງເອີຍເນາະ ກະເຂົ້າໃຈນຳກັນ FC ກໍໄດ້ ພໍໄປພຸ້ນເນາະ ຄືວ່າເລື່ອງເງິນເບິດບໍ່ ເຮົາໄປເຮົາກໍຕ້ອງເຮັດແບບອີ່ຫຍັງກໍເພິ່ນເອີ້ນແບບຜູກແຂນຫັ້ນນະ ຮັບຂວັນຫັ້ນນະ ແລ້ວກໍໄປສູດຫົດນ້ຳ ຜູກແຂນເຈົ້າຫັ້ນບໍ່? ແມ່ນ ພໍເມືອພຸ້ນໄດ້ເຮັດຜູກແຂນອີກ ແມ່ນ ອໍ ເຮັດບໍ່ໃຫຍ່ດອກ ແບບຫາແຕ່ແບບປູ່ຍ່າຊື່ໆ ມາແລ້ວກໍໃຫ້ ອັນແນວໃດນ້ອງແຕ ຂ້ອຍບໍ່ເຂົ້າໃຈຄວາມໝາຍ ແບບວ່າເຈົ້າເມືອພຸ້ນແຫຼະ ເຈົ້າຕ້ອງເມືອຄອບເມືອຫຍັງທາງນັ້ນນຳບໍ່ຕອນນັ້ນ? ນ້ອງເມືອຊ່ວງວ່ານ້ອງອອກຈາກໂຮງໝໍແລ້ວເນາະ ນ້ອງເມືອແລ້ວເພິ່ນໃຫ້ນ້ອງໄປສູດຫົດນ້ຳ ສູດຫົດນ້ຳແລ້ວກະມາອີ່ຫຍັງກໍ ເວົ້າງ່າຍຄືບ້ານເຮົາກໍມາເອີ້ນເອົາຂວັນຫັ້ນນະ ແລ້ວກໍຜູກແຂນ ໄປຊື້ແບບເຄື່ອງໃຊ້ນ້ອງ ແບບເປັນອູ່ນັ້ນເດ້ ໂຕເປັນເປ ແຕ່ວ່ານອນຫັ້ນເດ້ ອັນນັ້ນ ແລ້ວກໍຊື້ຕັ້ງ ແລ້ວກໍຫຼາຍຢ່າງເພິ່ນຊື້ ກໍໃຫ້ຍ່າໄປຊື້ ບັດນີ້ການມາແບບນີ້ ການມາແບບນີ້ນະ ເຈົ້າໄດ້ຄຸຍຫຍັງກັບຍ່າກັບຫຍັງ ແລ້ວກໍໄດ້ບອກຢູ່ບໍ່ວ່າ ສົມມຸດວ່າເມືອນະ ແບບວ່າເຮົາຊິມາຢູ່ພີ້ເດີ ນູ່ນນັ້ນນີ້ ມັນຫຍັງ ໄດ້ຄຸຍຢູ່ບໍ່? ກໍຄຸຍກັນຢູ່ ເວົ້າກັນຢູ່. ຄັນແມ່ນວ່າ ວ່າໄງ ຄັນແມ່ນວ່າລູກເພິ່ນຢາກເມືອກໍໃຫ້ເມືອ ແນວນີ້ຫັ້ນນະ. ກໍເມືອຫຼິ້ນເມືອຫົວນຳແມ່ນຳພໍ່ຫັ້ນນະ ກໍໃຫ້ເມືອ. ບໍ່ແມ່ນເຮົາຊິຫວງໄວ້ໃດ ເພິ່ນຢາກເມືອກໍໃຫ້ເພິ່ນເມືອ. ຄຳລາວຢາກເມືອ ຄືວ່າລາວເມືອຜູ້ດຽວລາວ. ແມ່ນ ຫຼືວ່າຕາມເຫດຕາມປັດໄຈເນາະ. ແມ່ນ ແມ່ນວ່າຄືນ້ອງເມືອນີ້ ຄ່າລົດມັນພັດແພງຄືຄູ່ມື້ນີ້. ແບບເຮົາເມືອພັດ ເທື່ອເຮົາເມືອ ອໍ ສິ່ງທີ່ວ່າເຈົ້າວ່າຊິເມືອນີ້ ອັນ ຄືວ່າແລ້ວແຕ່ທາງວ່າຜົວ ຄຳວ່າຜົວຊິເມືອກໍເມືອຜູ້ດຽວ. ແມ່ນ ຫຼືວ່າດົນໆ ສົມມຸດວ່າເຈົ້າຊິເມືອນຳກໍເມືອແບບນີ້ເນາະ. ແມ່ນ ຍາມມີວຽກ ເພາະວ່າ ມີວຽກແລ້ວກໍເມືອນຳກັນ. ເພາະວ່າເຮົາຊິແລ່ນໄປແລ່ນມາເປັນຄູ່ຜົວເມຍໂລດນີ້ ມັນບໍ່ໄຫວເນາະ. ມັນບໍ່ໄຫວ ຄ່າລົດ ຄ່າລົດຄ່າໃຊ້ຈ່າຍນີ້ແຫຼະ ມີແຕ່ວ່າ ນີ້ແຫຼະ ຕົວໃດມັນນັ້ນຈຳເປັນ ຕົວໃດມັນອັນນັ້ນກໍເຮົາກໍຄິດເບິ່ງເນາະ ຄ່າໃຊ້ຈ່າຍມັນແພງ ເພາະວ່າເຮົາ ໃຜຊິເມືອຫຼືບໍ່ເມືອກໍຕ້ອງເອົາຄວາມຈຳເປັນ ຫຼືວ່າມີວຽກບໍ່ ຕ້ອງສົມເຫດສົມຜົນ ວ່າຊິເມືອຫຼິ້ນຊື່ໆ ຈັ່ງຊັ້ນຈັ່ງຊີ້ ບໍ່ວ່າຜົວບໍ່ວ່າເມຍກໍບໍ່ຢາກໃຫ້ກັບໄປກັບມາແບບບ່ອຍໆເນາະ ບ່າວວຽງໄຊ. ແມ່ນ ຖ້າແມ່ນຜູ້ໜຶ່ງເມືອຜູ້ໜຶ່ງຢູ່ນີ້ ບໍ່ຄັກ ເພິ່ນເມືອກໍນ້ອງຢູ່ ຖ້າແມ່ນມີວຽກແລ້ວກໍເມືອ ໄດ້ເມືອນຳກັນເບິດສອງ. ໂດຍ ໂດຍ. ຖ້າແມ່ນວ່າດຽວນີ້ເນາະ ຄືວ່າເພິ່ນຢາກເມືອປູກມັນນຳພໍ່ນຳແມ່ເພິ່ນກະເມືອໄດ້. ເພາະວ່າຍາມນີ້ເພິ່ນປູກມັນເດ້. ເອີ ເພິ່ນເລີ່ມປູກມັນ. ແມ່ນ ເພິ່ນເລີ່ມປູກມັນ. ບ່າວຈ່ອຍເຮົານີ້ແຫຼ້ວ ເອົ້າ ພີ່ນ້ອງເອີຍເນາະ ຂອງບ່າວຈ່ອຍບັດລາວຫາກໍມາຕັ້ງບັດນີ້. ແມ່ນ ດຽວຊິໃຫ້ບ່າວຈ່ອຍຈົບຄລິບກ່ອນເນາະ. ມີແຕ່ວ່າມື້ນີ້ເພິ່ນຊິເຂົ້າມາບໍ່ ບ່າວແອນ? ເຂົ້າມາ. ເພິ່ນເວົ້າຢູ່ບໍ່? ລາວໄປຊື້ເຄື່ອງມາເພີ່ມບໍ່ຈັກ? ແມ່ນ ເພາະວ່າແມ່ເພິ່ນກໍແຊັດມາບອກນ້ອງຢູ່ ເພິ່ນໃຫ້ຊື້ອີ່ຫຍັງມາເພີ່ມ. ເພາະວ່າມັນໃກ້ແລ້ວເດ້ ມື້ອື່ນເດ້ເນາະ. ບັດນັ້ນສົມມຸດວ່າເຮັດຢູ່ເຮັດກິນໄດ້ ໃຜເຮັດບັດ? ຫາເອື້ອຍເປມໃຫ້ມານີ້ແຫຼະ. ອໍ ກໍຄັນອັນພື້ນທີ່ບໍ່ນັ້ນກໍມີແຕ່ວ່າເຮັດມາແຕ່ເຮືອນເພິ່ນ ແລ້ວກໍໃສ່ຊາເລັ້ງມາກໍໄດ້. ແມ່ນໆ ເພາະວ່າເຮັດຢູ່ເຮືອນລາວນະມັນງ່າຍ ງ່າຍດີເນາະ. ເຂົ້າໄອ້ໝານ ໂອ້ຍ ໄອ້ໝານລາວຂະມຸກຂະມຸມມາດີແລ້ວ ລາວແກ່ນ້ຳມື້ນະ ທັງລູກທັງຫຍັງ ທັງຜົວທັງເມຍຊ່ອຍກັນ ລາວຢ້ານບໍ່ທັນເດ້. ບ່າວຈ່ອຍ ຊິຈົບຄລິບໄປໄດ້ບັດນີ້. ແມ່ນແລ້ວ. ໂອເຄໄດ້ຊະເດີ. ໂອເຄ ປະມານນີ້ນ້ອງແຕເນາະ. ຂອບມົກຂອບໃຈ. ໂດຍ ສະບາຍດີ.